ສະບາຍດີ ສະບາຍດີ ເຊົ້າວັນສຸກມື້ນີ້. ມື້ນີ້ຊິມາຫຸງເຂົ້າ ຫຸງເຂົ້າເທື່ອໜຶ່ງນີ້ກິນຄຸ້ມສອງມື້. ອັນຊາເຂົາເຈົ້າເວົ້າວ່າໃຫ້ຫຸງເຂົ້າ ໃຫ້ເອົານີ້ມາຕອງທີ່ເຮົາລ້າງຫັ້ນນະ ມັນຂີ້ຝຸ່ນຂີ້ມຸນມັນຄ່ອຍອອກວ່າຊັ້ນ. ເຮົາທຳມະດາກໍລ້າງແລ້ວເຮົາກໍຖອກນ້ຳອອກເນາະ. ບັດນີ້ມັນອັນທາງລຸ່ມມັນຫັ້ນນະ ອັນທາງລຸ່ມມັນຫັ້ນ ມັນຂີ້ຝຸ່ນຂີ້ມຸນມັນຍັງມີຢູ່ເດ້. ອັນຕ້ອງໃຫ້ເອົາມາຕອງຈັ່ງຊີ້ວ່າຊັ້ນ. ຂ້ອຍກໍເລີຍມາເຮັດໃຫ້ພວກເຈົ້າເບິ່ງ. ອັນທີ່ວ່າເຮົາໃສ່ຈັ່ງຊີ້ແລ້ວເຮົາກໍລ້າງ ລ້າງລົງ ຂີ້ຝຸ່ນຂີ້ມຸນມັນມີ ມັນກໍຊິໄດ້ລົງໄປນຳມັນກະຊ່ອນຫັ້ນເນາະ. ປະມານນີ້ແຫຼະ. ຫຸງເຂົ້າ ຫຸງເຂົ້າສອງຈອກກິນໄດ້ ກິນຄຸ້ມສອງມື້ເຂົາເຈົ້າ. ອັນ ເພາະວ່າກິນເທື່ອໜຶ່ງນີ້ກໍປະມານສອງບ່ວງ. ເຮົາກໍກິນນັ້ນກິນນີ້ໄປ ມັນກໍເລີຍຄຸ້ມດົນວ່າຊັ້ນຊະ. ອັນນັ້ນ ຫຸງເທື່ອໜຶ່ງກິນຄຸ້ມສອງມື້. ແລ້ວໝໍ້ອັນ ໝໍ້ຫຸງເຂົ້ານີ້ມັນກໍຄ້າຍໆວ່າມັນກໍດີຫັ້ນນະ. ເຮົາອັນ ສົມມຸດວ່າເຮົາກິນບໍ່ເບິດເນາະມື້ນີ້ ເຮົາກໍຖອດມ້ຽນຕອນແລງຫັ້ນນະ ຖອດມ້ຽນ ແລ້ວມື້ອື່ນເຊົ້າມາເຮົາກໍມາອຸ່ນມັນອີກ. ມາສຽບປັກໃສ່ ແລ້ວກໍ keep it warm ມັນກໍຮ້ອນເບິດມື້ແຫຼະ. ມັນກໍເລີຍກິນໄດ້ສອງມື້ ເພາະວ່າໝໍ້ນີ້ເຮົາສາມາດອັນ keep it warm ຫັ້ນນະ ເບິດມື້ເບິດຄືນກໍໄດ້. ແຕ່ວ່າຄັນເບິດຄືນແລ້ວເຂົ້າມັນຢາກແຫ້ງ ມີແຕ່ວ່າຍາມມື້ແລງມາແລ້ວຖອດປັກອອກ ຍາມມື້ເຊົ້າມາແລ້ວສຽບໃສ່ຄືນ ແລ້ວມັນກໍຊິເຮັດໃຫ້ເຂົ້າເຮົາອຸ່ນ. ຂ້ອຍມີສອງໝໍ້ ອັນຍີ່ຫໍ້ໄທເກີຄືກັນ. ອັນນັ້ນໝໍ້ໂຕນີ້ນີ້ກຳລັງຫຸງຢູ່ນີ້ ມັນເຮັດໄດ້ຫຼາຍຢ່າງ ເຮັດເຂົ້າປຽກຢູ່ໃນຫັ້ນກໍໄດ້. ອັນລະ ອັນໜຶ້ງເຂົ້າຢູ່ໃນຫັ້ນກໍໄດ້ ໝາຍເຖິງວ່າໜຶ້ງເຂົ້າໜຽວຫັ້ນນະ. ອັນ ເຮົາອັນບໍ່ຕ້ອງໝ່າ ບໍ່ຕ້ອງຫຍັງ ມີແຕ່ມາລ້າງ ແລ້ວລ້າງໃສ່ນ້ຳຮ້ອນ ແລ້ວກໍພໍໃຫ້ມັນເຂົ້າກັບອັນນ້ຳ ໃຫ້ມັນພໍດີກັນ ແລ້ວກໍເອົາມາໃສ່ຫັ້ນ. ມັນກໍມີບອກວ່າເຂົ້າໜຽວເຂົາ ເຊົ້າວັນສຸກ ໄປກິນກາເຟກັນ. ເປັນຈັ່ງໃດພວກເຈົ້າ? ບ້ານພວກເຈົ້າເປັນຈັ່ງໃດວັນສຸກ? ຢູ່ປະເທດລາວກໍວັນເສົາແລ້ວເນາະ. ຢູ່ຄາລິຟໍເນຍດຽວນີ້ 6 ໂມງເຄິ່ງ. ຂ້ອຍຢູ່ນິວຢອກ ມັນຊິແມ່ນ 9 ໂມງເຄິ່ງ ມັນຊິເລື່ອນກັນ 3 ຊົ່ວໂມງ. ເທັກຊັສນີ້ 2 ຊົ່ວໂມງ ມັນຂຶ້ນໄປແຕ່ລະ ອັນນີ້ຄາລິຟໍເນຍ ເທັກຊັສ ເວີຈີເນຍ ນິວຢອກ ໄປຈັ່ງຊັ້ນ ເວລາມັນກໍຊິເລື່ອນ ເລື່ອນ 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 ເລື່ອນໄປ. ວານນີ້ຖູຕັ່ງ ເຈັບບ່າໄຫຼ່ ມັນກໍບໍ່ເຈັບດອກ ແຕ່ວ່າມັນຫາກຍົກຂຶ້ນ ຍົກແຂນບໍ່ໄດ້ ຍົກແຂນຈັ່ງຊີ້ບໍ່ໄດ້ ມັນຕ້ອງໄດ້ມີຫຍັງມາຊ່ອຍຂຶ້ນ. ມື້ນີ້ຊິເຮັດອັນກະເພົາ ຜັດກະເພົາອັນເນື້ອ ຜັດກະເພົາຊີ້ນບົດ. ໃບກະເພົາກໍບໍ່ມີດອກ ເຫຼືອໜ້ອຍດຽວ ຊິເອົາແຕ່ກິ່ນ ເອົາແຕ່ກິ່ນອາຍມັນມາໃສ່. ນີ້ອາກາດອັນນັ້ນ ອັນນີ້ອາກາດຂ້າງນອກ ຕອນນີ້ເຢັນ ຄັດສວຍມາແລ້ວກໍອຸ່ນ. ຂ້ອຍຢູ່ໃນເຮືອນນີ້ ຂ້ອຍກໍ ອາກາດຂ້ອຍມີແຕ່ 70 ຂ້າງນອກນີ້ປະມານ 50 ປາຍ. ຫຼັງບ້ານ ມ້ຽນມື້ວານນີ້ແຫຼະ. ຖ້າເບິ່ງບັດຍາມມັນ ຍາມຜັກມັນຂຶ້ນນີ້ ໂອ້ຍ ອັນນີ້ປາດປ່າເພິ່ນໄດ໋ນີ້. ບັດຍາມນີ້ມາແລ້ວແປນເອີກເຕີກ. ພາພວກເຈົ້າມາເກັບອັນໃບກະເພົາ ໃບກະເພົາຂ້ອຍກະຫາກວ່າຊິປົ່ງ. ອັນມັນອ່ອນໆ ຊິມັນສະພັດບໍ່ຫອມຫຼາຍເດ້ພວກເຈົ້າ. ອັນໄດ້ພໍກຳໜຶ່ງນີ້ແຫຼະ ເອົາໄປໃສ່ພໍໃຫ້ມັນເປັນຢາ. ອັນ ປູກໄດ້ຫຼາຍປີແລ້ວເດ້ ຕົ້ນກະເພົາຕົ້ນນີ້. ຄັນແມ່ນອັນນັ້ນ ຄັນແມ່ນປ່ອຍໃຫ້ມັນໃຫຍ່ຫັ້ນນະ ໂອ້ ມັນກະຊິໃຫຍ່ສ່ຳກັບຕົ້ນໄມ້ພຸ້ນແຫຼະພວກເຈົ້າ. ແຕ່ອັນນີ້ຂ້ອຍບໍ່ປ່ອຍໃຫ້ມັນໃຫຍ່ ຂ້ອຍຮອດອັນ ຂ້ອຍຊິຕັດມັນລົງທຸກເທື່ອ ໃຫ້ມັນພໍດີໄດ້ຍື້ເຖິງຄືຈັ່ງຊີ້ແຫຼະ. ອັນນີ້ກໍມາເອົາຜັກບົ່ວທີ່ວ່າມັນຫັກ ຖ້າບໍ່ເອົາມັນ ມັນກໍຫັກຖິ້ມຊື່ໆເນາະ ເລີຍເອົາມັນ ຕັດໃບມັນ ແລ້ວກໍໃຫ້ມັນປົ່ງໃໝ່. ກໍໄດ້ມາປະມານນີ້ແຫຼະພວກເຈົ້າ. ອັນນີ້ຊິມາຕຳກະທຽມ. ພວກເຈົ້າ ອັນນັ້ນ ຂ້ອຍຊື້ກະທຽມມາເປັນຫົວຢູ່ Costco ເປັນຖົງໜຶ່ງປະມານ 5 ດອນ. ອັນ ແລ້ວຂ້ອຍກໍມາແກະເປັນກີບເປັນກີບຊີ້ແຫຼະ. ອັນນັ້ນ ຕອນນັ້ນຂ້ອຍເອົາເຂົ້າໃນຕູ້ເຢັນເນາະ. ບາດນີ້ກິນບໍ່ທັນ ກິນບໍ່ໄວ ມັນເລີຍ ອັນ ອອກຮາກຫັ້ນນະ ທັງອອກຮາກແດ່ ແລ້ວກໍທັງຍອດປົ່ງອອກມາແດ່ ໄດ້ເກັບໄປປູກ. ບາດນີ້ຊິເອົາມາເອົາໄວ້ນອກນີ້ ເບິ່ງວ່າມັນເປັນຈັ່ງໃດ. ອັນ ມັນຊິຢູ່ກຸ້ມດົນບໍ່ ວ່າຊັ້ນຊະ. ແກະໄວ້ເປັນກີບເປັນກີບຈັ່ງຊີ້ ແລ້ວມັນ ອັນ ມັນຊິກຸ້ມດົນບໍ່ ມັນກໍເອົາມາງ່າຍອີກ. ຂ້ອຍເອົາມາຕຳເພື່ອວ່າຊິເອົາ ອັນ ກາກມັນອອກ. ແກະມັນກໍໄດ້ຢູ່ ຫາກຕຳມັນຊະ ຕຳມັນແລ້ວກໍແກະເອົາກາກມັນອອກ ແກະເອົາກາກມັນກໍອອກ ແລ້ວກາກມັນຫັ້ນນະ ຂ້ອຍກໍເອົາໄປໃສ່ຕົ້ນດອກໄມ້ ຕົ້ນຫຍັງເດ້ ແລ້ວຕົ້ນຜັກ ຕົ້ນໝີ່ ອັນ ຂ້ອຍເອົາໄປໃສ່ຕົ້ນອັນ ແມ່ນຫຍັງ ຕົ້ນວາສະໜານະ ແລ້ວໃບວາສະໜາຫັ້ນນະ ມັນຊິເຫຼື້ອມ ຂ້ອຍກໍບໍ່ຮູ້ວ່າມັນເປັນຈັ່ງໃດ ມັນຊິເຫຼື້ອມໃສເດ້ ໃບວາສະໜາຢູ່ໃນເຮືອນເຮົາຫັ້ນນະ. ອັນນັ້ນ ບໍ່ຮູ້ວ່າມັນນັ້ນ ມັນແມ່ນຫຍັງແກ້ກັນແບບໃດ ຂ້ອຍກໍບໍ່ຮູ້ ແຕ່ວ່າມັນເຫຼື້ອມງາມ ແລ້ວຂ້ອຍກໍເລີຍເອົາໄປໃສ່ຕົ້ນວາສະໜາ. ອັນ ທຳມະດາໃບມັນນີ້ ໃບຕົ້ນວາສະໜາ ເຮົາຕ້ອງໄດ້ໄປເຊັດໄປຖູເພິ່ນ ເພື່ອວ່າຂີ້ຝຸ່ນຂີ້ໝຸ່ນເນາະ ມັນນັ້ນນະ ມາ ປິວມາແລ້ວມັນກໍມາຈັບ. ບັດຂ້ອຍເອົາອັນ ໃບກະທຽມໄປໃສ່ ມັນເຫຼື້ອມມອງໆຊະ. ເອົາບັກເຜັດໃສ່ສາມໜ່ວຍ ຢາກໃສ່ຈັກຫ້າຫົກໜ່ວຍ ຫາກຢ້ານອັນພໍ່ບ້ານກິນບໍ່ໄດ້. ອັນ ຕຳກະພໍອັນມີຫຍັງໃຫ້ມັນໂຄເລໂຄເລຢູ່ ຕຳມີບໍ່ໃຫ້ມັນແຫຼກຫຼາຍຫັ້ນນະພວກເຈົ້າ. ຜັດກະເພົານີ້ ຖ້າວ່າບໍ່ແມ່ນອັນຕຳກະທຽມກັບບັກເຜັດໃສ່ກັນແລ້ວ ແລ້ວໄປຂົ້ວ ມັນລະບໍ່ຫອມເນາະພວກເຈົ້າ. ເວົ້າແລ້ວມັນກະບໍ່ຫອມຫຼາຍເດ້ ກະທຽມອາເມລິການີ້ກະໄດ້ ບໍ່ຄືກະທຽມໄທເນາະ. ກະທຽມໄທນີ້ຫອມ. ເວົ້າແລ້ວພວກເຈົ້າ ອັນນັ້ນ ຊ່ອຍເບິ່ງ ອັນ ຊ່ອຍຂ້ອຍເບິ່ງ ຫ້ຂ້ອຍໄດ້ຍອດວິວ ໝາຍເຖິງວ່າເວລານະ. ພວກເຈົ້າບໍ່ເບິ່ງກໍໄດ້ ພວກເຈົ້າປະມ້ຽນ ເປີດໄວ້ແລ້ວກໍປະມ້ຽນ ເປີດໄວ້ແລ້ວປະມ້ຽນນະ ຢາກເຮັດຫຍັງກໍໄປເຮັດ. ຂ້ອຍກໍເຮັດແບບນັ້ນແຫຼະ ທີ່ວ່າຂ້ອຍ ຄັນແມ່ນຂ້ອຍຢາກຊ່ວຍຢູທູບເບີຄົນໃດຫັ້ນກໍ ທີ່ເຂົາເຈົ້າມີຍອດວິວໜ້ອຍບໍ ຫຼືຍອດວິວໜ້ອຍ ຂ້ອຍກໍຊິໄປເປີດ ແລ້ວຂ້ອຍກໍຊິປະມ້ຽນ ແລ້ວຂ້ອຍກໍໄປເຮັດອັນອື່ນ. ລາງເທື່ອຂ້ອຍກໍມາເບິ່ງ ຕອນເບິ່ງກໍເບິ່ງ ຕອນບໍ່ເບິ່ງກໍບໍ່ໄດ້ເບິ່ງນະເນາະ. ມັນຄ້າຍໆວ່າມັນກໍດົນ ເຮົາບໍ່ມີເວລາຊິມາເບິ່ງ. ຂ້ອຍກໍເຂົ້າໃຈຢູ່ ບາງຄົນເຂົາເຈົ້າກໍບໍ່ມີເວລາຊິມາເບິ່ງ ກໍມີແຕ່ວ່າເບິ່ງໜ້ອຍໜຶ່ງ ແລ້ວເຂົາເຈົ້າກໍໜີໄປ. ກໍສົມມຸດວ່າຂ້ອຍຢູ່ບ້ານຈັ່ງຊີ້ນະ ຂ້ອຍກໍເປີດໃສ່ທີວີມ້ຽນໂລດແຫຼະ ໃຫ້ມັນແລ່ນຫຼິ້ນຢູ່ຫັ້ນແຫຼະ. ອັນນັ້ນ ພໍໃຫ້ໄດ້ອັນເວລານຳເຂົາ. ເວລາຂ້ອຍນີ້ມັນຍັງອີກຕັ້ງວ່າ 3000 ຊົ່ວໂມງພຸ້ນນະ ພວກເຈົ້າ. ມັນຄ່ອຍຊິໄດ້ອັນແມ່ນຫຍັງ ອັນໄດ້ເງິນນຳເຂົາວ່າຊັ້ນຊະ. ເວົ້າໄປແລ້ວກໍລືມໄປ ອັນນັ້ນ. ຂ້ອຍກໍເຮັດນີ້ມາດົນແລ້ວ ແຕ່ວ່າຂ້ອຍກໍບໍ່ໄດ້ສົນໃຈ ຂ້ອຍກໍເຮັດຫຼິ້ນເຮັດຫົວໄປນີ້ແຫຼະ. ມາບັດນີ້ subscriber ຂ້ອຍໄດ້ 1000 ກວ່າແລ້ວ ຖ້າວ່າ 1000 ກວ່າແລ້ວ ບັດນີ້ເຂົາຕ້ອງການຊົ່ວໂມງ ຕັ້ງວ່າ 3000 ຊົ່ວໂມງ ມັນຄ່ອຍ qualify ອັນໄດ້ລາຍໄດ້ວ່າຊັ້ນຊະ. ແລ້ວບັດນີ້ຂ້ອຍກໍເລີຍມາຕັ້ງໃຈເຮັດປະມານ ດຽວນີ້ແມ່ນຄລິບທີສີ່ແລ້ວນີ້ນະ. ຄລິບທີສີ່ແລ້ວ ຄົນກໍເຂົ້າມາເບິ່ງ ແລ້ວເຂົາເຈົ້າກໍມາເປັນ subscriber ໃຫ້ຂ້ອຍ ຂ້ອຍກໍເພີ່ມຂຶ້ນ ເພີ່ມຂຶ້ນ ເພີ່ມຂຶ້ນຫຼາຍລະ ອັນ subscriber ຂ້ອຍ ມັນກໍບໍ່ຫຼາຍໄວດອກ ມັນກໍຄ້າຍໆວ່າ ເມື່ອກ່ອນຫັ້ນ ໂອ້ຍ ສ່ວາຊິໄດ້ຄົນໜຶ່ງນີ້ກໍເປັນເດືອນວ່າຊັ້ນຊະ. ອັນນີ້ 3 ມື້ກໍ 10 ຄົນກໍໄດ້ແລ້ວ. ແລ້ວນີ້ ຂ້ອຍມີແຕ່ບັນຫາທີ່ວ່າຂ້ອຍບໍ່ມີຍອດອັນຄົນເບິ່ງຫັ້ນນະ. ຂ້ອຍກໍເລີຍພະຍາຍາມເຮັດຢູ່ເຮັດກິນ ວ່າຂ້ອຍເຮັດແບບໃດ ໄປເອົາຫຍັງມາໃຫ້ ອັນຄ້າຍໆໃຫ້ພວກເຈົ້າໄດ້ ອັນແມ່ນຫຍັງກໍ entertain ພວກເຈົ້າ. ເພາະວ່າຂ້ອຍກໍມີສວນຜັກສວນຫຍັງ ຂ້ອຍກໍໄດ້ໄປເກັບຜັກເກັບໝີ່ ມາເຮັດອາຫານ ພໍໃຫ້ພວກເຈົ້າໄດ້ເບິ່ງວິວໂຕນັ້ນແດ່ ວິວໂຕນີ້ແດ່ ອັນເນາະ. ນັ້ນ ອັນນີ້ກໍເຮັດກິນຢູ່ບ້ານນີ້ແຫຼະ ອັນເຮັດກິນນັ້ນທຸກມື້ ກໍເລີຍເອົາມາລົງໃຫ້ພວກເຈົ້າເບິ່ງວ່າຂ້ອຍເຮັດກິນແບບໃດ. ຂ້ອຍຊື້ອັນນັ້ນ ຊີ້ນງົວນັ້ນມານະພວກເຈົ້າ ມັນເປັນແພັກຈັ່ງຊັ້ນນະ. ອັນນັ້ນແມ່ນຊີ້ນງົວຂອງອໍແກນິກ ແບບທີ່ວ່າເຂົາແພັກໃສ່ໜຽວໆ ພວກເຈົ້າ. ຂ້ອຍຄິດວ່າ ໂອ້ ເຮົາເອົາມາເຮັດສົ້ມຊີ້ນຄືຊິແຊບ ເພາະວ່າຂ້ອຍຊິເອົາມາຂົ້ວນີ້ ມັນ ອັນ ແຂນຂ້ອຍຍັງເຈັບຢູ່ ມັນກໍເລີຍບໍ່ມີແຮງຊິຈັບເບື້ອງຂົ້ວໄດ້. ອັນຂ້ອຍມາເບິ່ງແລ້ວ ໂອ້ ເປີດໄຟແລ້ວແຈ້ງເດ້ ລືມເປີດໄຟ. ອັນ ຊີ້ນສ່ວນມັນຊິແຕກອອກຈາກກັນຫັ້ນນະ ສ່ວນມັນຊິແຕກອອກຈາກກັນ ມັນກໍຄືວ່າໜຽວໆ ວ່າຊັ້ນຊະ. ຄັນແມ່ນເຮົາເອົາມາເຮັດສົ້ມຊີ້ນນີ້ ມັນຄືຊິໜຽວດີ. ອັນນັ້ນ ສ່ວນຫຼາຍເຮັດແຕ່ສົ້ມໝູ ບໍ່ໄດ້ເຮັດສົ້ມຊີ້ນຈັກເທື່ອ. ຂົ້ວກະທຽມກໍເຜັດແລ້ວນີ້ ກິ່ນມັນຫອມຂຶ້ນມາແລ້ວ ຈາມຟິດຈາມເຟຍແລ້ວ. ຈັ່ງຊີ້ແຫຼະ ຄັນບໍ່ແມ່ນຂົ້ວຈັ່ງຊີ້ ເພິ່ນວ່າບໍ່ແມ່ນຜັດກະເພົາວ່າຊັ້ນ ເພິ່ນວ່າ. ຈອງຂ້ອຍນີ້ຍັງອ່ອນໂພດ ຍັງບໍ່ມີແຮງ ອັນ ຍັງບໍ່ມີແຮງຊິໄປເຮັດໃຫ້ມັນແຕກໄດ້ ເພາະວ່າຊີ້ນມັນໜຽວຫຼາຍ. ເອົາແພັກໃສ່ໃນເປັນກ້ອນ ກ້ອນລະເຄິ່ງກິໂລປະມານນັ້ນ ຂ້ອຍກໍບໍ່ໄດ້ອ່ານເບິ່ງກັນ ປະລິມານຂອງຊີ້ນ. ເຫັນມັນເປັນແພັກຈັ່ງຊັ້ນມັນງ່າຍ ແລ້ວກໍຊື້ມາໂລດ. ເພື່ອຊິເອົາເພິ່ນອອກກໍຍາກແລ້ວ ຈົນວ່າກະທຽມຂ້ອຍຊິໄໝ້ກ່ອນລະ ແລ້ວກໍໄດ້ເອົານ້ຳມາຕື່ມ ນ້ຳມາເພື່ອບໍ່ໃຫ້ກະທຽມມັນໄໝ້ກ່ອນເນາະ ເພື່ອຂ້ອຍຊິເຮັດອັນຊີ້ນໃຫ້ມັນແຕກອອກຈາກກັນ. ແລ້ວກໍເປີດໄຟອ່ອນໆ ມ້ຽນ ບີໆ ໃຫ້ຊີ້ນໃຫ້ມັນອອກ ໃຫ້ມັນແຕກກັນວ່າຊັ້ນຊະ ເພາະມັນເປັນກ້ອນຢູ່ເດ້. ມັນບໍ່ຄືກັບເຮົາຊື້ເປັນທີ່ວ່າເຂົາບົດມາແລ້ວ ເຂົາບົດແລ້ວເຮົາໄປຊື້ຫັ້ນນະ. ອັນນີ້ເຂົາແພັກໄວ້ເປັນກ້ອນ ມັນລະແໜ້ນ ມັນລະໜຽວດີ. ອັນນັ້ນ ຂ້ອຍກໍເຮັດຈັ່ງຊີ້ລະ ຜັດກະເພົາຂ້ອຍ ກໍມັນຢາກໃຫ້ມັນແຊບແທ້ໆ ມັນຕ້ອງມີເຜັດໆ ພຸ້ນແຫຼະເນາະ. ເຜັດໆ ລົດຈັດໆ ໃສ່. ໂອ້ ອັນນີ້ລົດບໍ່ຈັດພໍປານໃດ ທຳມະດາ ທຳມະດາ. ອັນຜັດກະເພົາເນື້ອ ຜັດກະເພົາໝູ ຜັດກະເພົາຫຍັງ ມັນກໍໃສ່ແບບດຽວກັນໝົດຫັ້ນແຫຼະເນາະ. ອັນທີ່ເຂົາເຈົ້າເຮັດນ້ຳຜັດກະເພົາມາ ຂ້ອຍກໍບໍ່ໄດ້ ຈັກມັນມີບໍ່ດຸ ຂ້ອຍເຫັນທາງເມືອງໄທ ເຂົາເຈົ້າມີຢູ່ແລ້ວລະ ນ້ຳຜັດກະເພົານີ້ ນ້ຳຊອສ ມັນມີແຕ່ເຮົາຂົ້ວຊີ້ນແລ້ວກໍເອົານ້ຳນັ້ນໃສ່ໂລດ. ຂ້ອຍກໍເອົາຊີອິ້ວຂາວໃສ່ ນ້ຳມັນຫອຍໃສ່ ມີເກືອແດ່ ມີຜົງ ອັນນັ້ນ ອະຮ່ອຍດີແດ່ ແປ້ງນົວ ພິກໄທ ຫອມແປ້ງນົວບໍ່ມີ ມີແຕ່ພິກໄທ ແລ້ວກໍມີອັນກະທຽມພາວເດີ. ມັນນັ້ນ ອັນນັ້ນ ອັນນັ້ນ ສະອິ້ວຂາວ ສະອິ້ວຫວານຊັ້ນເດ ສະອິ້ວຫວານດຳ ອັນນີ້ນະ. ເອົາເຂົ້າຕູ້ເຢັນແລ້ວມັນລະໜຽວນະເນາະ ມັນລະ ແມ່ນຫຍັງຂ້ອຍກໍເຂົ້າຕູ້ເຢັນບໍ່ໄດ້ ປາແດກ ປາດອກ ປາແດກ ຂ້ອຍກໍເຂົ້າຕູ້ເຢັນໝົດ. ເອົາເຂົ້າຕູ້ເຢັນແລ້ວຄືກັບນ້ຳຊີອິ້ວຫວານນີ້ແຫຼະ. ອັນນັ້ນ ຊົ່ວຊີ້ນ ເພິ່ນຊິອອກ ເພາະວ່າມັນເຢັນເດ້ເນາະ. ອັນນ້ຳຕານມັນກໍໜຽວເດ້ ນ້ຳຕານມັນໜຽວ ມັນເຢັນແລ້ວມັນກໍຢາກໜຽວ. ຊາຢູ່ເມືອງລາວບໍ່ຕ້ອງເຂົ້າຕູ້ເຢັນຍາກ ເອົາຄືວ່າໄວ້ນອກຫັ້ນ ແຕ່ວ່າຫາກບັດມາອ່ານເບິ່ງ ເຂົາວ່າມາອ່ານເບິ່ງແລ້ວມັນມີ expire ເດ້ ມັນບໍ່ມີ expire ດອກ ມັນກໍມີເບິດແຫຼະ expire ໝາຍເຖິງວ່າ ເຂົາວ່າເປີດແລ້ວຕ້ອງເອົາເຂົ້າຕູ້ເຢັນ. ອັນນີ້ກໍແມ່ນພວກທີ່ບໍ່ມີຕູ້ເຢັນເດ້ເນາະ ຄືຊິແມ່ນເປີດແລ້ວໄດ້ຖິ້ມບໍ ຫຼືຈັ່ງໃດ? ຂອງຂວດບັກໃຫຍ່ ເປີດແລ້ວເຂົ້າຕູ້ເຢັນວ່າຊັ້ນ. ເຮັດໄປແລ້ວກໍ ອັນນັ້ນ ເວົ້າໄປນຳນີ້ແຫຼະພວກເຈົ້າ ເວົ້າອີກ ເວົ້າອີກລະ. ຊ່ອຍເບິ່ງຊ່ອຍອັນນັ້ນແດ່ເດີພວກເຈົ້າເດີ ຂ້ອຍຊິໄດ້ອັນນັ້ນ ເວລາເພີ່ມຂຶ້ນ ເອົາຫຼາຍເດ້ ໃຫ້ມັນໄດ້ 3 ເດືອນນີ້ກໍໃຫ້ມັນຄົບ ໃຫ້ມັນໄດ້ 3,000 ຊົ່ວໂມງເດ້. ເພາະນັ້ນ ຂ້ອຍກໍເລີ່ມເຮັດມານີ້ໄດ້ມື້ທີສີ່ລະ ຄລິບຍາວນີ້ ຂ້ອຍກໍເຮັດທຸກມື້. ກຳລັງດຸວ່າຊັ້ນຊະ ກຳລັງດຸ ກຳລັງໝັ່ນ ແລ້ວມັນກໍຍັງມີອັນຄອນເທັນໃຫ້ເຮັດ. ມັນມື້ໃດມີຄອນເທັນແລ້ວກໍຢ້ານບໍ່ໄດ້ເຮັດ ຢ້ານບໍ່ໄດ້ທຸກມື້. ແຕ່ວ່າຂ້ອຍກໍຊິຊອກຫາຄອນເທັນທຸກໆມື້ມາໃຫ້ເບິ່ງ ໃຫ້ພວກເຈົ້າເບິ່ງນະ ຂ້ອຍບໍ່ຂີ້ຄ້ານ. ເພາະວ່າຄວາມຄິດຂອງຂ້ອຍນີ້ ແຕ່ລະມື້ນີ້ຂ້ອຍມີຄອນເທັນທຸກຢ່າງ ມີຫຍັງຂ້ອຍກະເຮັດຫຍັງຂ້ອຍກະມີຄອນເທັນ. ອັນນັ້ນ ເລື່ອງຄອນເທັນນີ້ ຄືຊິແບບທີ່ວ່າບໍ່ອຶດດອກ ຖ້າແມ່ນຂ້ອຍບໍ່ຂີ້ຄ້ານນະ. ອັນນັ້ນ ເພາະວ່າມັນນັ້ນ ມີຫຼາຍແນວທີ່ເຮົາຢາກເຮັດ. ຊີມລະ ລະແຊບພໍດີລະພວກເຈົ້າ. ອັນນີ້ກະມີແຕ່ອັນນ່າ ເອົາຜັກມາໃສ່ບາດນີ້ ມີແຕ່ຜັກຫອມ ຜັກຫອມກັບອັນໃບອັນບົວລະພາໜ້ອຍໜຶ່ງເດີ. ຄັນຕັ້ງແຕ່ເມື່ອກ່ອນຂ້ອຍມີບັກຖົ່ວ ຂ້ອຍກະເອົາບັກຖົ່ວໃສ່ນຳເດ້ພວກເຈົ້າ. ຜັດກະເພົານີ້ ບັກຖົ່ວ ແລ້ວລາງເທື່ອຂ້ອຍກະເອົາກະລົດໃສ່ ຫາກຊຸດນີ້ບໍ່ມີ ມີຢູ່ຫາກບໍ່ໄດ້ເອົາໃສ່ ຄ້າຍໆວ່າບໍ່ໄດ້ຄິດອອກ ຢາກກິນແຕ່ວ່າຊີ້ນວ່າຊັ້ນຊະ. ນັ້ນແລ້ວ ແລ້ວຂ້ອຍກະຊິມາເຮັດອັນທອດໄຂ່ເດ້. ຫອມຫຸຍໆແລ້ວພວກເຈົ້າ ຫອມຫຸຍໆແລ້ວ. ມັນບໍ່ສີສັນ ມັນບໍ່ຈາດຈ້າງເນາະພວກເຈົ້າເນາະ. ຂ້ອຍໄດ້ໝໍ້ນີ້ມາ ຂ້ອຍກະມາເຮັດຈືນໄຂ່ ກະຄືວ່າຄັກ ໃສ່ສີ່ໜ່ວຍບາດດຽວໂລດ. ຈືນໄວ້ແລ້ວກະປະມ້ຽນຫັ້ນ ຜູ້ໃດຢາກກິນກະມາຕັກເອົາໂລດ. ຂ້ອຍຊິໃຊ້ນ້ຳມັນບັກພ້າວສ່ວນຫຼາຍ ຄັນແມ່ນນັ້ນ ອັນຈືນພວກໄຂ່ພວກຫຍັງ ທີ່ວ່າຕ້ອງການແບບທີ່ວ່ານ້ຳມັນໜ້ອຍຫັ້ນນະ. ຄັນແມ່ນເຮົາຈືນແບບນ້ຳມັນຫຼາຍ ຂ້ອຍກະໃຊ້ນ້ຳມັນຂອງອັນ ແມ່ນຫຍັງ ຄາໂນລາຫວາ ນ້ຳມັນຈືນເປັດ ຈືນໄກ່ ຈືນປູ ຈືນປາ. ນ້ຳມັນບັກພ້າວນີ້ສຳລັບມີແຕ່ວ່າເອົາມາແບບເຮົາໃສ່ໜ້ອຍໆ ກໍນ້ຳມັນບັກພ້າວກັບນ້ຳມັນໝູບໍ ເຂົາເຈົ້າວ່າກິນນ້ຳມັນໝູດີກວ່ານ້ຳມັນອື່ນນະ. ນ້ຳມັນໝູມັນລະລາຍໄວກວ່ານ້ຳມັນອື່ນ. ຖ້າວ່ານ້ຳມັນບັກກອກ ເຮົາຊິມາ ເອົາມາຈືນໄກ່ບໍ່ໄດ້ ມັນກະໄດ້ມາແຕ່ມາເຮັດຈັ່ງຊີ້ແຫຼະ ມາໃສ່ໜ້ອຍໆແບບນີ້. ອັນບາງນ້ຳມັນເຮົາ ຄັນແມ່ນມັນຖືກໄຟແຮງແລ້ວ ມັນກະເບິດຄຸນນະພາບເດ້. ພວກນ້ຳມັນບັກກອກຊີ້ນະ ໃສ່ໄຟແຮງແລ້ວມັນເບິດຄຸນນະພາບເດ້. ອັນນັ້ນເຂົາເຈົ້າມີແຕ່ເອົາໄປໂຮຍໃສ່ອັນຫຍັງ ສະຫຼັດບໍ ບາງເທື່ອເຂົາເຈົ້າກະເອົາໄປໃສ່ອັນແນວທີ່ວ່ານ້ອຍໆຫັ້ນນະ ພວກເຈົ້າ ທີ່ຕ້ອງການນ້ຳມັນຫັ້ນນະ. ບາງເທື່ອເຂົາຕ້ອງໃສ່ປາເດີ ບາງເທື່ອເຂົາກະບໍ່ໃສ່ປາເດີ ເຂົາກະໃສ່ນ້ຳມັນມະກອກແທນ. ອັນໃດເຂົາເຈົ້າວ່າມັນດີຈັ່ງໃດກະພະຍາຍາມຊື້ມາກິນນະພວກເຈົ້າ. ໄຂ່ນີ້ຄືກັນ ເພິ່ນວ່າກິນໄຂ່ນີ້ກະຕ້ອງກິນໃຫ້ມັນສຸກ ຢ່າຊິໄປກິນດິບ. ເຖິງຊິໄຂ່ສົດກະບໍ່ຕ້ອງກິນດິບ ວ່າຊັ້ນເດ ເພິ່ນວ່າ ຕ້ອງກິນມັນສຸກ. ອັນດັອກເຕີດອກເວົ້າ. ບາງຄົນກິນໄຂ່ດິບ ທີ່ວ່າກິນກັບກາເຟກາເຟີ ວ່າວິຕາມິນສູງ ບໍ່ຮູ້ວ່າມັນມີໃຜພຣູບໄດ້ວ່າ ກິນຂອງດິບມັນຈະມີພະຍາດ ອັນນັ້ນເນາະ. ແຕ່ຈັ່ງຊີ້ແຫຼະ ເອົາຈັ່ງຊີ້ແຫຼະ ພໍດີໄດ້ແລ້ວນີ້ນະ. ນີ້ຂ້ອຍພາພວກເຈົ້າອອກມາເບິ່ງ ອັນຕົ້ນໝາກມ່ວງຂ້ອຍ. ຕົ້ນໝາກມ່ວງຂ້ອຍບານບັກຫຼາຍໆ. ອັນນີ້ແມ່ນອັນຕົ້ນແຄ້ວຂ້ອຍ. ຂ້ອຍກໍສະອອນຕົ້ນແຄ້ວຂ້ອຍຕະຫຼອດ ເບິ່ງມັນງາມ. ອັນນີ້ກໍເບິ່ງ ມາເບິ່ງໝາກຫຸ່ງຂ້ອຍພວກເຈົ້າ. ຂ້ອຍເອົາຖົງຢາງຫໍ່ມ້ຽນ ອັນ ຂ້ອຍເອົາຖົງຢາງຫໍ່ມ້ຽນເພື່ອວ່າ ອັນ ມັນຕອນມັນສຸກຫັ້ນນະ ຂ້ອຍບໍ່ຢາກໃຫ້ມັນຫຼາຍໆ ຂ້ອຍຢາກໃຫ້ມັນແບບສຸກກ້ຽງໆຫັ້ນນະພວກເຈົ້າ. ມັນຊິໄດ້ບໍ່ດຸ ເພາະວ່າ ອັນ ໜ່ວຍທາງເທິງ ມັນຢູ່ທາງເທິງຫັ້ນ ທີ່ວ່າຂ້ອຍ ຢື້ບໍ່ໄດ້ຫັ້ນເນາະ ອັນ ມັນຊິສຸກລະ ຄັນມັນເຫຼືອງອອກມາແລ້ວ ມັນຄືກັນກັບອັນຄົນເຂົ້າຟ້າ ໜ້າເຂົ້າຟ້າຫັ້ນນະພວກເຈົ້າ. ມັນຫຼາຍໆຫັ້ນນະ ມັນລະບໍ່ເຫຼືອງງາມໆ ມັນຄືກັບໜ້າເຂົ້າຟ້າ. ຂ້ອຍກໍເລີຍນີ້ ອັນນີ້ມັນຕົ້ນດຽວກັນຫັ້ນແຫຼະ ອັນນີ້ຢູ່ສູງ ອັນນີ້ ອັນໂຕສີເຫຼືອງຫັ້ນ ເຫັນບໍ່ ມັນຢາກເປັນລາຍໆຈັ່ງຊັ້ນນະ. ຂ້ອຍເອົາຖົງຢາງນີ້ມາຫໍ່ເບິ່ງວ່າມັນຊິເຫຼືອງງາມບໍ່ ວ່າຊັ້ນຊະ. ອັນ ອັນນີ້ກໍບັກຖົ່ວແປກ ນີ້ກໍຕົ້ນໝາກ ອັນຖົ່ວແວກັບອັນຜັກອີຫູມຂຶ້ນມາອີກແລ້ວ ຜັກອີຫູມ ອັນຕັດປັບ ມັນກໍອອກປັບມາເລີຍ. ຖົ່ວກະແວຕົ້ນດຽວ. ນີ້ບັກ ອັນນັ້ນ ມ່ວງຂ້ອຍມາຖ່າຍເອົາຢູ່ຂ້າງບ້ານເພື່ອນບ້ານ ອັນ ກັບໝາກນາວກໍເປັນຫຼາຍໆ. ອັນນີ້ກໍດອກເສດຖີ. ດອກເສດຖີເອົາມາເຮັດເປັນຮົ້ວເລີຍ. ອັນ ເອົາພາມາຊົມອັນສວນໜ້າບ້ານ ເຮັດຢູ່ເຮັດກິນ ແລ້ວກະ ນີ້ກະຕົ້ນກ້ວຍຂ້ອຍ ມີກ້ວຍສາມເຄືອ. ອັນນີ້ກະໜ້າບ້ານຂ້ອຍ ອັນ ຮົ່ມເຢັນດີເດີ້ພວກເຈົ້າ. ອັນນີ້ຕົ້ນໝາກມ່ວງ.